ເປີດນຳໃຊ້ລະບົບພາສີທັນສະໄໝລວມສູນ ສະມາດຄັສຕອມ ໄດ້ຈັດຂຶ້ນໃນວັນທີ 1 ມິຖຸນາ 2026 ນີ້ ທີ່ດ່ານພາສີສາກົນທ່າບົກ, ທ່ານາແລ້ງ ແລະ ຂົວມິດຕະພາບ 1 ໂດຍການເຂົ້າຮ່ວມເປັນປະທານຂອງທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ມີທ່ານ ສຸລິວັດ ສຸວັນນະຈູມຄຳ ຮອງລັດຖະມົນຕີກະຊວງການເງິນ ພ້ອມດ້ວຍຄະນະກົມ ແລະ ຂະແໜງການກ່ຽວຂ້ອງເຂົ້າຮ່ວມ. ລະບົບສະມາດຄັສຕອມປະກອບມີທັງໝົດ 19 ໂມດູນ, ເຊິ່ງມີໂມດູນດາຕ້າຮັບທີ່ເປັນຕົວກາງ ທີ່ມີມາດຕະຖານຂັ້ນຕອນການເຊື່ອມຕໍ່ ແລກປ່ຽນຂໍ້ມູນລະຫວ່າງໂມດູນຕ່າງໆ ເປັນມາດຕະຖານດຽວກັນ ເພື່ອດຶງຂໍ້ມູນຈາກບັນດາລະບົບພາສີມາໄວ້ຈຸດດຽວ ໃຫ້ເປັນລະບົບລວມສູນຄົບຊຸດຢ່າງເຕັມຮູບແບບ, ເປັນລະບົບລວມສູນການຄຸ້ມຄອງຂໍ້ມູນພາສີແບບເອເລັກໂຕນິກ, ເປັນລະບົບຕົວກາງເພື່ອເຊື່ອມຕໍ່ກັບບັນດາລະບົບທັງໝົດທີ່ຕິດພັນກັບວຽກງານພາສີ, ເຊື່ອມຕໍ່ຫາລະບົບຊຳລະສະສາງ ແລະ ພາກສ່ວນອື່ນໆທີ່ກ່ຽວຂ້ອງ ເພື່ອຮອງຮັບຂັ້ນຕອນທັງໝົດຂອງວຽກງານພາສີໃຫ້ມີປະສິດທິພາບສູງ ແລະ ທັນສະພາບ, ຫຼຸດຂັ້ນຕອນການແຈ້ງພາສີ ແລະ ເຊື່ອມໂຍງກັບພາກສ່ວນຕ່າງໆ ທັງພາຍໃນ ແລະ ຕ່າງປະເທດ. ລັດຖະບານກໍຄືກະຊວງການເງິນໃຫ້ຄວາມສຳຄັນຫຼາຍໃນການພັດທະນາວຽກງານພາສີເປັນທັນສະໄໝ, ໂດຍໄດ້ລົງທຶນເຂົ້າໃນການພັດທະນາວຽກງານພາສີໃຫ້ເປັນທັນສະໄໝໃນແຕ່ລະໄລຍະ ເພື່ອຍົກລະດັບການບໍລິຫານວຽກງານພາສີໃຫ້ມີຄວາມທັນສະໄໝ, ວ່ອງໄວ, ໂປ່ງໃສ, ສາມາດກວດສອບໄດ້ ແລະ ສອດຄ່ອງກັບແນວທາງການຫັນເປັນດິຈິຕອນໃນອະນາຄົດ. ການເປີດນຳໃຊ້ລະບົບດັ່ງກ່າວແມ່ນຕິດພັນກັບການພັດທະນາລະບົບພາສີໃຫ້ທັນສະໄໝ, ສອດຄ່ອງກັບຍຸດທະສາດການຫັນເປັນທັນສະໄໝຂອງກະຊວງການເງິນ ແລະ ຍຸດທະສາດການພັດທະນາເສດຖະກິດດິຈິຕອນແຫ່ງຊາດໃນໄລຍະ 10 ປີ ແລະ ມະຕິຂອງລັດຖະບານສະບັບເລກທີ 04/ລບ ລົງວັນທີ 23 ມີນາ 2026 ວ່າດ້ວຍການຮອງຮັບແຜນປະຕິບັດຕົວຈິງໃນການຫັນການເກັບລາຍຮັບເປັນທັນສະໄໝໃນໄລຍະ 5 ປີ 2026 ຫາ 2030.